ມື້ນີ້ເຮົາພາໝູ່ມາເບິ່ງໄຮ່ເບິ່ງສວນ ແຕ່ກໍວ່າມີຄົນມາເຮັດກ່ອນເນາະ ເນື່ອງຈາກວ່າການເຂົ້າໃຈຜິດ. ດຽວເຮົາມາຖາມໝໍນ້ອຍນີ້ເນາະທຸກຄົນ. ເຈົ້າມາຈັກມື້ລະຄັບ? ສອງ. ເອົາເບິ່ງກ້ອງຕິ ເບິ່ງກ້ອງ. ເຈົ້າມາສອງມື້ລະ? ໂອ້ ເຈົ້າມາຊ່ອຍໃຜ? ຊ່ອຍແມ່ບໍ່? ຫຼືຊ່ອຍພໍ່? ຊ່ອຍແມ່. ໂອ້ ເຈົ້າດຸເນາະ. ຊ່ອຍເຂົາຫຍັງແດ່ລະ? ຟັນ ມີຍໍ. ສະບາຍດີທຸກຄົນ ສະບາຍດີ ສະຫວັດດີຄັບ ຍິນດີຕ້ອນຮັບເຂົ້າສູ່ຊ່ອງຈານສີແຊນແນວ. ມື້ນີ້ເຮົາຈະເດີນທາງໄປສວນທຸກຄົນ ເພາະວ່າເຮົານັດກັບໝູ່ວ່າຊິໃຫ້ມັນໄປເບິ່ງສວນ. ແຊເຂົາຮັບເໝົາທຸກຄົນ ໄຮ່ທີ່ເຮົາລົງຄລິບນັ້ນແຫຼະ ທີ່ເຮົາໄປນັ້ນແຫຼະ. ມັນເຮັດສອງຄົນບໍ່ໄຫວດອກ ເຮັດສອງຄົນບໍ່ລອດ ແລ້ວກໍຊິໃຫ້ໄປເບິ່ງເຂົາ ເບິ່ງວ່າເຂົາຮັບເໝົາໄດ້ສ່ຳໃດ. ມື້ນີ້ກໍໄດ້ນັດໝູ່ໄວ້ເນາະ ນັດໝູ່ໄວ້ ຈັກໜ່ອຍຊິໄປຮັບມັນ ພາໄປເບິ່ງ ເຂົາຮັບຈົບເທົ່າໃດເນາະ. ເປົ້າໝາຍກໍຄືສ່ຳ 4-5 ລ້ານລົງມານີ້ນະ ຄັນມີຄົນເຮັດກໍຊິໃຫ້ເຮັດເລີຍທຸກຄົນເອີຍ. ສູງຫຼາຍກໍບໍ່ໄຫວຄືກັນເນາະ ມັນເກີນພື້ນທີ່ຫັ້ນນະ ມັນເກີນພໍເຮັດ. ຄັນວ່າ 5 ລ້ານລົງມານີ້ ມີຄົນຮັບຈົບກໍຊິໃຫ້ເຂົາເຮັດເລີຍ. ຈັ່ງວ່າມັນຊິໄດ້ໝູ່ມາແຕ່ໃສໄປເຮັດນຳເນາະ. ມື້ນັ້ນເຮົາກໍໄປຫາຫຼາຍໆບ່ອນທຸກຄົນ ສອງສາມບ່ອນແຫຼະ ເຂົາກໍບໍ່ໃຫ້ຄຳຕອບເນາະ. ແລ້ວກໍມີຄົນໜຶ່ງໄປເບິ່ງສວນ ແລ້ວກໍວ່າມື້ແລງຊິໂທມາ ກໍມິດ ກໍເລີຍບໍ່ໝັ້ນໃຈວ່າຈັກໄປຫຼືບໍ່ໄປເນາະ ເລີຍບໍ່ໄດ້ໂທຖາມ ບໍ່ໃຫ້ຄຳຕອບ ກໍເລີຍວ່າຫາຜູ້ໃໝ່ໄປ. ນີ້ເຮົາຊິເດີນທາງໄປກັບໝູ່ ໄປທຸກຄົນ ເຈີກັນຢູ່ທີ່ໄຮ່ພຸ້ນລະ. ຍາວ ເອົ້າ ໃຜໄດ້ໄປຫ້ອຍຖົງຫ້ອຍໄຖ? ເອົ້າ ຄືວ່າຮື ເອົ້າ ໃຜມາຮື? ໄປເບິ່ງກ່ອນ ໄປຈົນຮື ໂອ້ ກູກໍບໍ່ຮູ້ເດ້ນີ້. ເຫັນບໍ່ ວ່າເຫັນບໍ່ ເຂົາມາບໍ່ພໍມື້ນີ້ນີ້. ອ່ະ ຍ່າງມາພີ້. ໂອ້ ທຸກຄົນເອີຍ ບໍ່ຮູ້ວ່າໃຜມາຮືນີ້ນີ້. ໂອ້ ໄວເນາະ ເຂົາເຮັດເນາະ. ສົມມຸດວ່າໄວເນາະ ຮືໄຮ່ເນາະ. ຕອນນີ້ມີຄົນມາຮືທຸກຄົນ ວ່າຊິພາໝູ່ມາເບິ່ງໄຮ່ເບິ່ງສວນ ຈະໄດ້ຍັງວ່າມີຄົນມາຮືລະ. ແລ້ວກໍເລີຍບໍ່ໄດ້ບອກລາຍລະອຽດຊັ້ນເດ້ນີ້ ຟືນຟີນ ຈັກເຂົາມ້ຽນຫຼືບໍ່? ຮະ? ນີ້ມຶງວ່າຊິມີ ມັນຍັງແມ່ຂະໜູນ ແຜນມຶງເຮັດຈັ່ງໃດນີ້? ກູຢາກລົ້ມໂຕນີ້. ຈູດ ຈູດ ເອົາຫຍັງຈູດ? ເອີຍ ຈັ່ງໃດມັນຊິໄໝ້? ເອົ້າ ໄໝ້ແລ້ວມັນຊິລົ້ມບໍ່ລະ? ຊິເຫຼືອບໍ່ໄໝ້ນີ້ ມັນຊິໄດ້ໄໝ້ດອກ ຖ້າມຶງບໍ່ເອົາ. ມຶງມາເອົາແມ້ ມຶງຢາກໄດ້ ມຶງຊິເຮັດຫຍັງ? ມາເອົາໂລດ. ບໍ່ໄຫວດອກ ໄມ້ນີ້ມັນແຂງຂະໜາດ ຜ້າຊື້ທຳມະດາຍັງ. ກູນີ້ ກູລອງເອົາຈັກຕັດຫຍ້າໃສ່ໃບເຫຼັກຫັ້ນເດ້ ແລ້ວກູມາຕັດນີ້ໆ ຕົ້ນກາເຟນີ້ເດ້ ກູກໍລອງກັບໃສ່ ເພັດອອກເບິດຈົນອັນນັ້ນ. ໂອ້ ຂະໜາດຄວັນຍັງອັນນີ້ ຍັງບໍ່ຢູ່ ຄວາມມັນແຂງເນາະ. ບໍ່ແຂງ. ໄປເບິ່ງໄປຖາມມັນກ່ອນເຖິງ ໄວເວີຍ ເຂົາເຮັດ. ກໍບໍ່ຊິໄດ້ຈູດແລ້ວນີ້. ເລີຍວ່າເຂົາເຂົ້າໃຈຜິດວ່າຈັ່ງ ປະ ມື້ນັ້ນຫັ້ນໄປຫາມັນ ມັນຫຼາຍບ່ອນເນາະທຸກຄົນເນາະ. ກໍຊິເວົ້າຢ່າງນີ້ກ່ອນ ມັນຫຼາຍບ່ອນ ບັດນີ້ເຂົາກໍບໍ່ທັນໃຫ້ຄຳຕອບ ບັດນີ້ເຮົາກໍຢາກແລ້ວໄວ ນີ້ມາເບິ່ງບັດນີ້ ຫາມັນຫຼາຍຄົນ ບັດນີ້ເຂົາ ບັດນີ້ ພວກນີ້ເຂົາມາເຮັດ ເຂົາບໍ່ໃຫ້ຄຳຕອບ ເຮົາວ່າມາເຮັດ ກໍເລີຍພາໝູ່ມາເບິ່ງ ພາໝູ່ມາເບິ່ງວ່າເຫັນເຂົາຮືແລ້ວ ເອົ້າ ສະມອງວ່າຮືຮຽບຮ້ອຍແລ້ວ. ໂອ້ ໄວເນາະ. ວ້າຍ ບໍ່ໄດ້ຖືແລ້ວ. ພວກເຈົ້າມາມື້ໃດນີ້? ອ້າຍ ຄືບໍ່ບອກກັນເວີຍ. ຫາວ່າບອກນຳອີພຸດ ບໍ່? ຄິດວ່າບໍ່ໄດ້ເຮັດ ມັນບໍ່ໃຫ້ຄຳຕອບກັນ ບໍ່? ໂອ້ ຕົວໃດ? ວ່າເຂົາພາຄົນມາເບິ່ງຕິ ຄິດວ່າບໍ່ມີຄົນເຮັດ. ໝໍນັ້ນກໍວ່າຊິມາຈົບຫັ້ນແຫຼະ ເວົ້າວ່າ ແຕ່ມາເຫັນ ອ້າວ ແລ້ວລະເດ້ ໝໍວ່າ ກໍພາກັນຕົກໃຈ. ບໍ່? ໂອ້ ມື້ແລງກໍແລ້ວດອກ. ອັນຮູ້ຈັ່ງຊີ້ກໍຊິມາ ບາງທີກໍສວຍຈັກໜ່ອຍ ພາຄົນມາຂົນພື້ນຊະ. ຄັນບໍ່ຂົນອອກແມ່ນຊັ້ນ ມັນເສຍຫຍ້າ. ແມ່ນແຫຼະ. ໂອ້ ໝໍນ້ອຍນີ້ພໍແລ້ວເວີຍ ຊ່ອຍພໍ່ເວີຍ ຊ່ອຍແມ່ບໍ່? ໂອ້ ສຸດຍອດເລີຍ. ຂ້ອຍກໍບໍ່ຮູ້ ຄິດວ່າພວກເຈົ້າບໍ່ໄດ້ເຮັດຫັ້ນແຫຼະ ບໍ່ໄດ້ບອກ. ກໍເລີຍວ່າໂທຫາໝູ່ ກໍດີແລ້ວບໍ່ໄດ້ເອົາພວກນັ້ນມາ ພວກບ້ານໃໝ່ມາ ພວກເບື້ອງແສນຕໍ່ຫາ ທຳອິດວ່າຊິເອົາເຂົາມາຫ້າຫົກຄົນ. ກໍດີແລ້ວຊັ້ນ ຂ້ອຍມາເຫັນກ່ອນ. ຈະວ່າໄທໄດ້ນີ້ ນີ້ແຫຼະ ບ້ານແສນຕໍ່ລະນີ້ ຈະວ່າ ແມ່ນແລ້ວບໍ່? ພາເບື້ອງຂວາເຮົານະ ພວກ ໂອ້ ບ້ານສະເມັກເນາະ. ພວກຂ້ອຍນີ້ແຫຼະ ໄມ້ແສນຕໍ່. ຊັ້ນຊິເມືອກ່ອນ. ຊື້ນ້ຳມັນມາແລ້ວກໍກອກໃສ່ ແລ້ວກໍຈູດ. ອັນນີ້ນີ້ບໍ່? ເອີ ບໍ່ຕາຍ. ບັກແຂກມັນມີແຕ່ນ້ຳມັນຖອກ ມັນຈັ່ງຈູດ. ນ້ຳມັນອີ່ຫຍັງລະ? ກະສວນ. ນ້ຳມັນກະສວນຫັ້ນນີ້ແຫຼະ. ບ້າ ຊິໄໝ້ບໍ່ວະ? ໄໝ້. ບັກແຂກນີ້ມັນຈູດ ພວກບັກແຂກກໍແນວນີ້ແຫຼະ. ຖ້າບໍ່ໃສ່ນ້ຳມັນນີ້ບໍ່ໄໝ້ດອກ. ບໍ່ໄໝ້. ເຮັດແນວໃດວະຕິວະ ວ່າຊິມາຮື້ໃສ່ກັນບໍ່ແມ່ນເນາະ. ໂອ້ ຕາຍ ຕາຍ ຕາຍ. ເອົາໝໍນັ້ນມາເບິ່ງ ເອົາວ່າມີໝູ່ສີ່ຄົນ ກໍວ່າມາເບິ່ງໃຫ້ກ່ອນ. ອ້າວ ມັນໃຜມາເຮັດ ກໍຕົກໃຈເດ້. ໂອະປະ ໂປະປະ ມາເຫັນ. ໂອ້ ໄດ້ຍິນຢູ່ ແມ່ເຖົ້າ ແມ່ຍ່າອີ່ພຸດເພິ່ນວ່າ ມາເບິ່ງຄົນເຮັດວຽກບໍ່? ອ້າວ ມັນໃຜເຮັດວຽກ? ມາເບິ່ງສວນ ຂ້ອຍວ່າ. ລາວຢູ່ຫັ້ນເດ້ ລາວຖາມຂ້ອຍ. ອອກເມືອກ່ອນຊະ. ຕອນນີ້ເຮົາກຳລັງເດີນທາງເມືອທຸກຄົນເອີຍ ພາໝູ່ມາກໍເສຍທ່ຽວລະ. ຮັລໂຫຼ ອັນນັ້ນຊິແລ້ວເລີຍ ເຂົາເຮັດ ມື້ແລງກໍແລ້ວ. ມີແຕ່ມາເອົາຟືນ ເຂົາບອກມາເອົາຟືນ ເຂົາເຮັດຫັ້ນ ເຂົາວ່າຈັ່ງຊີ້ ມີແຕ່ຈູດເອງ ກັບບໍ່ໄດ້ກວາດໃບໄມ້ອີ່ຫຍັງນະ ມີແຕ່ເສຍຫຍ້າໃຫ້. ເສຍຢູ່ ແຕ່ວ່າບໍ່ໄດ້ກວາດໃບໄມ້ໃບຕອກອີ່ຫຍັງນະ ມີແຕ່ວ່າຮື້ແລ້ວ ແລ້ວກໍເສຍຫຍ້າ ຈູດກໍເຈົ້າຈູດເອງ ຟືນມີແຕ່ເຮົາມາຂົນ ເຂົາວ່າເຂົາຊິເສຍຫຍ້າຍາກ ເຂົາບອກຫັ້ນນະ. ເຂົາມາ ຫ້ວຍ ເຂົາມາກໍຫົກເຈັດຄົນ ຄາວດຽວນີ້ ມື້ແລງກໍແລ້ວນີ້. ມື້ນີ້ເຮົາພາໝູ່ມາເບິ່ງໄຮ່ເບິ່ງສວນ ແຕ່ກໍວ່າມີຄົນມາເຮັດກ່ອນເນາະ ເນື່ອງຈາກວ່າການເຂົ້າໃຈຜິດ. ດຽວເຮົາມາຖາມໝໍນ້ອຍນີ້ເນາະທຸກຄົນ. ເຈົ້າມາຈັກມື້ລະຄັບ? ສອງ. ເບິ່ງກ້ອງຕິ ເບິ່ງກ້ອງ. ເຈົ້າມາສອງມື້ລະ? ໂອ້ ເຈົ້າມາຊ່ອຍໃຜ? ຊ່ອຍແມ່ບໍ່ ຫຼືຊ່ອຍພໍ່? ຊ່ອຍແມ່. ໂອ້ ເຈົ້າດຸເນາະ. ຈະຊ່ອຍເຂົາຫຍັງແດ່ລະ? ຟັນ ຫຼືຍໍ? ຈານສີເດີ ກົດເຂົ້າໄປຕິດຕາມເດີ. ຊື່ເຟສ. ໂຕໄທ ຈານສີ Channel. ຈັກມື້ຈັ່ງວ່າຊິແລ້ວ ກະວ່າ? ສາມມື້. ໂອ້ ໄວເນາະ. ໃຫຍ່ມາຢາກເປັນຫຍັງ ໃຫຍ່ມານີ້? ຢາກບວດ. ຢາກບວດ. ບໍ່ຮູ້ເວີຍວ່າມາເວີຍ ຄັນຊັ້ນກະຊື້ເປັບຊີ ຊື້ຂະໜົມມາແລ້ວເນາະ. ພາໝໍນີ້ມາເບິ່ງ ໝໍນີ້ກະວ່າຊິຮັບຈົບ. ປາດວ່າພວກເຈົ້າມາເຮັດ ອ້າວ ມັນຊິແລ້ວແລ້ວເດ້ນີ້. ບອກເຂົາກົດຕິດຕາມແດ່ຕິ. ອ້າຍເອື້ອຍເອີຍ ກົດຕິດຕາມແດ່ເດີ ວ່າຊີ້ຕິ. ເວົ້າເບິ່ງຫັ້ນ. ສຸຂຸມ. ເອົາ ມື້ອື່ນຊິຊື້ຂະໜົມມາໃຫ້ເດີ ກັບຊື້ນ້ຳເປັບຊີມາໃຫ້ແມ່ເຈົ້າກິນ ໃຫ້ພໍ່ເຈົ້າກິນເດີ. ມື້ອື່ນຂ້ອຍຊິມາເອົາຟືນ. ໄປທຸກຄົນ ເຮົາຈະເດີນທາງກັບເນາະ. ມື້ນີ້ໝູ່ເຮົາມາກະເສຍຖ້ຽວດຽວ ກະບໍ່ຍາກດອກ. ຊື້ນ້ຳສົ້ມນ້ຳຫວານສູ່ກິນກະບໍ່ຍາກດອກ ຄົນຕົວເອງ. ແຕ່ວ່າເຮົາມາເຫັນຢູ່ຊີ້ແລ້ວກະດີຄືກັນທຸກຄົນເອີຍ. ມັນຈັ່ງບໍ່ເສຍເວລາເຮົາ. ເບິ່ງຢ່າງ ພາມາກິນເປັບຊີເນາະ ເພື່ອຖະໜອມນ້ຳໃຈ ຄ່າເສຍເວລາ ເສຍນ້ຳມັນ ເດີນທາງ. ຕັ້ງຢູທູບໄດ້ບໍ່? ໄດ້. ຕັ້ງບໍ່ໄດ້. ຈະມີບໍ່ຈີເມວເຈົ້າ? ບໍ່ມີ. ແຕ່ດົນນະ ຢູທູບມັນອັນນີ້ ມັນລັອກ. ແຕ່ເຂົ້າກູເກິນ. ມີບໍ່ເບີ ຢາກໃຫ້ເຈລແລ້ວຕັ້ງໃຫ້. ຕັ້ງຢູທູບແດ່ຕິ. ຕອນນີ້ເຮົາເດີນທາງມາຮອດເຮືອນແລ້ວທຸກຄົນເອີຍ. ເພາະວ່າການທີ່ເຮົາພາໝູ່ໄປ ເຮົາກໍບໍ່ຮູ້ຄືກັນເນາະວ່າມີຄົນໄປຮັບໄປເຮັດ ເພາະວ່າເຂົາບໍ່ໃຫ້ຄຳຕອບເຮົາ ເນື່ອງຈາກວ່າເຮົາກໍບໍ່ຮູ້. ເຮົາກໍຫາຄົນສອງສາມຄົນມາໄດ້ທຸກຄົນເອີຍ. ຫາໄປຫາມາກໍມາໄດ້ໝູ່ ໝູ່ວ່າຊິໄປຮັບຈົບ ພາດວ່າໄປເບິ່ງວ່າສວນຈົນຊິແລ້ວລະ. ແຕ່ກໍດີຄືກັນເນາະ ເປັນການດີສຳລັບເຮົາ. ເພາະວ່າ ໂອ້ ພໍເຮັດຢູ່ດອກສ່ຳນັ້ນ ສ່ຳວ່າເຮົາຈ້າງເຂົາກໍເກືອບໝື່ນເນາະທຸກຄົນ ປະມານຢູ່ 7-8 ພັນຄືກັນ. ສອງມື້ເຂົາເຮັດຊິແລ້ວລະ ຫົກເຈັດຄົນເຂົາ. ເຮົາບໍ່ໄດ້ເອົາຈ້າງເພື່ອພາບບໍ່? ບໍ່ ມີແຕ່ຟ້າເລີຍເຂົາເຮັດ. ໂອ້ໂຫ ແຕ່ວ່າກໍອັນນັ້ນເດ້ຫະ ຟ້າເຂົາເຮັດຫັ້ນ ມັນຊິຍັງເຫຼືອຫຼັກຮົ້ວ ບໍ່ອຶດບໍ່ຢາກໂລດນະ ຈົນບໍ່ຢາກໄດ້ແລ້ວເນາະ. ຄັນຈັກຫັ້ນມັນຊິກຸດເດ້ ເຂົາຊິຕັດແບບຍາວໆຫັ້ນນະ. ຖ້າບໍ່ທົນເນາະ. ວ່າ ໂຕກ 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 ນີ້ມືບໍ່ຢາກແຕກເລີຍ. ອ້າວ ປະຫຼາດມັນກ່ອນ.